ປາດໂທ້ ນ້ຳຢູ່ທໍ່ໃຫຍ່ພີ່ນ້ອງເນາະ ນ້ຳມາແລ້ວບາດນີ້ເນາະ ເຮັດໃສ່ກົງເຕີຢູ່ຫັ້ນພີ່ນ້ອງເນາະ ປາດໂທ້ ເອົາ ປິດເລີຍກໍໄດ້ອ້າຍ ໂອ້ ມັກເນາະ ໂດຍ ສີຫຍັງ? ສີແດງ ສີແດງແທ່ງຫຍັງ? ແທ່ງຫົວໃຈ ສີແດງແທ່ງຫົວໃຈແລ້ວວ່າ ປະມານຍັງອີກມື້ໜຶ່ງແລ້ວ ສວນຕົວນັ້ນ ສວນນີ້ມື້ໜຶ່ງແລ້ວ ຕັດຫຍ້າຫັ້ນໄດ໋ ເອີ ໂອ້ ຕັດເປັນຊົ່ວໂມງລະໄດ້ ແມ່ນຕັດໜ້ອຍ ພັກກ່ອນ ຈະແລ້ວ ເນາະ ມື້ໜ້າອ້າຍຊິເຂົ້າໄປເບິ່ງນຳ ກະຊາໃບຕອງ ໂອ້ ຖ້າຝັ່ງໄທນີ້ເອົາໃບຕອງໄປຂາຍໃນຕະຫຼາດໄດ້ເດ້ພີ່ນ້ອງເນາະ ແຕ່ວ່າບ້ານເຮົາບໍ່ມີໃຜຮັບຊື້ພີ່ນ້ອງເນາະ ຄັນບໍ່ໄດ້ຮັກສາກ້ວຍກໍມັນລີບໃຜຊື່ໆ ໃຫ້ຄົນຂີ້ລ້າຍກໍຢ່າ ໃຫ້ກ້ວຍມັນງາມຄືກັນ ໂອ້ ເນາະ ຄົນຂີ້ລ້າຍມັນກໍຢ່າມັນ ກ້ວຍງາມກໍພໍ ໂດຍ ເນາະ ເນາະ ໄດ້ແຕ່ກ້ວຍງາມ ດີໃຈແລ້ວ ກ້ວຍງາມຄົນບໍ່ງາມກໍໄດ້ ກ້ວຍງາມຄົນບໍ່ງາມກໍບໍ່ເປັນຫຍັງເນາະ ໂດຍ ດີໃຈ ດີໃຈ ໂດຍ ໃຈພວກອ້າຍນຳ ໂດຍ ໂດຍ ທີ່ຄັນອ້າຍບໍ່ໄດ້ມາສຳພາດເຮົາກໍບໍ່ມີຄືກັນ ໂດຍເນາະ ກໍຂອບຄຸນພວກອ້າຍນຳໆ ໂດຍ ບ່າວບຸນ ບ່າວເຄີຍລາ ບ່າວ ໂດຍ ຈັນ ໂດຍ ກໍຂອບໃຈຫຼາຍໆ ໂອ້ຍເນາະ ເອີຍ ຊວນໄປກິນລາບຊີ້ນກໍບໍ່ໄປ ຊວນກິນລາບຊີ້ນບໍ່ໄປບໍ່? ກິນຫຍັງນີ້? ຈ້ຳແຈ່ວ ຈ້ຳແຈ່ວ ແຈ່ວ ແຈ່ວພິກກັບໄຂ່ຕົ້ມ ເຈົ້ານີ້ ເຂົ້າລາວກໍມີແຕ່ນ້ຳມັນເຄື່ອງ ໂອ້ຍ ກິນໄດ້ຈັ່ງໃດນີ້ ຮະ? ມີແຕ່ນ້ຳມັນເຄື່ອງ ເອົາ ໄປໃສ່ເລີຍ ເອົາຖິ້ມຊະ ຮະ? ໝົດແລ້ວເຂົ້າ ໂອ້ຍ ໄປຊື້ໃໝ່ໄປຫຍັງ? ເຂົ້ານ້ຳມັນກໍຊິກິນນີ້ ມີແຕ່ນ້ຳມັນເຄື່ອງຢູ່ນີ້ພີ່ນ້ອງເນາະ ຕົງອຸປະກອນລາວ ກິນງ່າຍຢູ່ງ່າຍຂະໜາດເລີຍເນາະ ເອົາ ເອົາ ໂອ້ຍ ປາດໂທ້ ນ້ຳຢູ່ທໍ່ໃຫຍ່ພີ່ນ້ອງເນາະ ນ້ຳມາແລ້ວບາດນີ້ເນາະ ເຮັດໃສ່ກົງເຕີຢູ່ຫັ້ນພີ່ນ້ອງເນາະ ປາດໂທ້ ເອົາ ປິດເລີຍກໍໄດ້ອ້າຍ ໂອ້ ປາດໂທ້ ພີ່ນ້ອງເນາະ ນ້ອງຊາຍຂ້ອຍຊິໄດ້ອາບນ້ຳປະປາແລ້ວບາດ ເນາະ ລາວຊິບໍ່ໄດ້ໄປອາບໄກແລ້ວບາດນີ້ ເສັດສິ້ນທີ່ຮຽບຮ້ອຍພີ່ນ້ອງເນາະ ເຂົ້ານ້ຳດຶງສາຍອອກມາ ເລີຍຕັ້ງມິເຕີ ແລ້ວກໍຂຶ້ນກອກມາເນາະ ຢາກໄດ້ສັ້ນຢາກໄດ້ຍາວກໍຫາທໍ່ມາຕໍ່ອີກພີ່ນ້ອງເນາະ ຫຼືວ່າຊິຊື້ສາຍຢາງລາກໄປເລີຍກໍໄດ້ເນາະ ໂອ້ ຕິດຕັ້ງແປັບດຽວເນາະ ປະມານຊົ່ວໂມງສອງຊົ່ວໂມງແລ້ວແຫຼະ ມາທີມງານເພິ່ນກໍສາມສີ່ຄົນ ຫ້າຄົນແລ້ວເນາະ ເອົາ ລໍຖ້າແຕ່ທາງນ້ອງຊອນເຮົາມາກັບລົດຊາຍເນາະ ທາງເຮົາກໍຍັງຄອງຄອຍຖ້າລົດຊາຍເພິ່ນມາຢູ່ພີ່ນ້ອງເນາະ ເພິ່ນຍັງລົງໄປເອົາເນາະ ຢູ່ເຊເນາະ ເປັນຊາຍເປື້ອນ ເອົາມາເທໃຫ້ນ້ອງຊອນເພິ່ນເນາະ ບໍ່ຈັກຊິໃຫ້ນ້ອງໄປຂຸດເອົາດິນໃນໃສເນາະ ທາງແມ່ເພິ່ນກໍໄດ້ເຫັນນ້ອງເພິ່ນເນາະ ເຮັດວຽກຕາກຝົນໂລດວ່າ ເອົ້າ ສົງສານນ້ອງເພິ່ນເນາະ ເຮົາສົມທົບມາ 2,000 ບາດ ຢາກຊື້ຫຍັງໃຫ້ນ້ອງເພິ່ນກໍຊື້ເນາະ ເຮົາກໍຊິຈັດສັນໃຫ້ເປັນປະໂຫຍດຫຼາຍທີ່ສຸດກໍແລ້ວກັນພີ່ນ້ອງເນາະ ຂອບອົກຂອບໃຈທາງຜູ້ໃຫຍ່ໃຈບຸນເພິ່ນເນາະ ທີ່ໄວ້ວາງໃຈໃຫ້ບ່າວເຜິ້ງເປັນສະພານບຸນໃຫ້ເນາະ ໃນຄັ້ງນີ້ເນາະ ກະແມ່ເພິ່ນນີ້ກໍສາມລອບເລີຍໄດ໋ພີ່ນ້ອງເນາະ ເອົາ ນ້ອງຊອນເພິ່ນມາ ນ້ອງຊອນເພິ່ນຊິມີຣີແອັກແນວໃດພີ່ນ້ອງເນາະ ໂອ້ ເຮັດຫຍັງຕຸບໍ່? ສະບາຍດີເຈົ້າ ສະບາຍດີ ໂດຍ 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 ເຮັດຫຍັງ ກິນເຂົ້າກັບຫຍັງ? ເຂົ້າຜິດ ໂອ້ຍເນາະ ຖ້ວຍຄືວ່າອັນ ຂ້ອຍຊື້ມາໃຫ້ນ້ອງຊອນແລ້ວ ຄືບໍ່ເອົາມາໃສ່ຖ້ວຍ? ຖ້ວຍຄືມີຢູ່ ຢູ່ເຮືອນນັ້ນແຫຼະ ບໍ່ໄດ້ເອົາມາໃສ່ບໍ່? ເອີ ຍັງເອົາໄວ້ກ່ອນ ໂອ້ ແຮງອີ່ຫຼີພີ່ນ້ອງເນາະ ເພາະວ່ານ້ຳຝັ່ງນີ້ເນາະ ຢູ່ທີ່ສາຍໃຫຍ່ເລີຍເນາະ ສາຍເມນສາຍໃຫຍ່ເລີຍເນາະ ຢູ່ໃນນ້ຳ ແບບວ່າເສັ້ນໃຫຍ່ເລີຍ ໂດຍ ວ່າຈັ່ງໃດເນາະ? ໂຕນັ້ນນະບອກເພິ່ນເລີຍ ຄັນເພິ່ນຊິເອົາເດີ ບອກເພິ່ນຂຸດກ່ອນໂລດ ຂຸດກ່ອນເລີຍບໍ່? ເອີ ຂຸດໂລດແຫຼະ ຂຸດເນັ່ງມາແຕ່ເຮືອນເພິ່ນ ອໍ ເນັ່ງແຕ່ເຮືອນແບບຕົງເລີຍກໍໄດ້ເນາະ ເອີ ມາ ຈັ່ງແບບວ່າໃຊ້ ມາເຂົ້າເມນນັ້ນແຫຼະ ໂດຍ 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 ເຂົ້າເມນໃຫຍ່ເລີຍເນາະ ເອີ ໂດຍ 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 ເພິ່ນຂຸດແລ້ວໃຫ້ ໂທແຈ້ງໂລດບໍ່? ເອີ ໂດຍ ໂດຍ ຂອບອົກຂອບໃຈຫຼາຍໆເຈົ້າ ຖືວ່າແລ້ວເດີ ເດີ ໂອເຄເຈົ້າເນາະ ເປີດ ເປີດ ໂດຍ ໂອເຄແຫຼະພີ່ນ້ອງເນາະ ທາງອັນຊ່າງເພິ່ນກະເປີດລອງໃຫ້ສະຕາດ ຖ້ວຍທີ່ລູກຊື້ມາໃຫ້ເອົາລົງມາໃຊ້ແລ້ວບໍ່? ຍັງ ລູກເອີຍ ເອົ້າ ຊິເອົາໄວ້ໃຊ້ມື້ໃດອັນນັ້ນ ດີກວ່າກິນໃສ່ຄົກເດ້ເນາະ ເອີ ເອົາ ບ່ວງກໍຊື້ມາໃຫ້ແລ້ວ ຖ້ວຍບ່ວງຊ່ວງຊາມພີ່ນ້ອງເນາະ ຊື້ມາໃຫ້ທາງນ້ອງຊອນເພິ່ນ ກໍເປັນແມ່ໃຈດີເພິ່ນຜູ້ນີ້ແຫຼະພີ່ນ້ອງເນາະ ຜູ້ທີ່ມອບເງິນໃຫ້ 2,000 ບາດ ທີ່ມາໃຫ້ຊ່ວຍສົມທົບທາງຫີນຊາຍຂອງນ້ອງຊອນເພິ່ນພີ່ນ້ອງເນາະ ໄດ້ສ່ຳໃດກໍເອົາສ່ຳນັ້ນ ທາງແມ່ເພິ່ນວ່າພີ່ນ້ອງເນາະ. ໂອ້ ຟ້າຝົນກໍຊິຕົກພີ່ນ້ອງເນາະ ມື້ນີ້ເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ຝັ່ງໄທ ແລະ ຝັ່ງລາວ ກະທັງຝັ່ງຕ່າງປະເທດນຳແດ່ພີ່ນ້ອງເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເພິ່ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ມື້ນີ້ເນາະ ເຮົາກະໃຫ້ຊ່າງເຂົ້າມາຕິດຕັ້ງນ້ຳປະປາເນາະ ມູນລະຄ່າກະ 5 ລ້ານກີບພີ່ນ້ອງເນາະ ຕີເປັນເງິນບາດກະ 1,600 ຕໍ່ລ້ານໜຶ່ງພີ່ນ້ອງເນາະ ຕີເປັນ 2,000 ກະ 4,000 ປາຍເນາະ. ເອົາ ເພິ່ນຖິ້ມສ່ວນໄວ້ໃຫ້ມື້ກີ້ນີ້ ນີ້ແຫຼະ ເພິ່ນຈຸດທີ່ເພິ່ນນັ້ນຂຸດນ້ຳກະຢູ່ນີ້ເນາະ ຢູ່ນີ້ປຶບ ຖ້າວ່າຂຸດຄອງ ເພິ່ນກໍມີຄອງເດ້ພີ່ນ້ອງເນາະ ຂຸດຄອງຝັ່ງນີ້ ແຕ່ວ່ານີ້ທໍ່ຕັນເບິດລະເນາະ ແລະ ພາຍພາກໜ້າພັດທະນາຂຶ້ນກວ່ານີ້ ເພິ່ນກໍຊິໃສ່ທໍ່ເນາະ. ກ້ວຍບໍ່ນີ້ ໂອ້ຍເນາະ ຄັກແລ້ວພີ່ນ້ອງເນາະ ບັດນີ້ ເອົາ ລໍຖ້າແຕ່ນ້ອງຊອນເພິ່ນມາເນາະ ນ້ອງຊອນເພິ່ນກໍຊິອາບນ້ຳຄານີ້ເລີຍແຫຼະພີ່ນ້ອງເນາະ. ເອີຍ ດີໃຈນຳນ້ອງເພິ່ນພີ່ນ້ອງເນາະ ກະຂໍຂອບອົກຂອບໃຈທາງຜູ້ໃຫຍ່ເນາະ ທາງບ່າວບຸນເພິ່ນພີ່ນ້ອງເນາະ ທາງບ່າວບຸນສາລະວັນພີ່ນ້ອງເນາະ. ຂໍຂອບອົກຂອບໃຈທາງຜູ້ໃຫຍ່ໃຈດີເພິ່ນເນາະ ທີ່ຫຼຽວເຫັນ ແລະ ຊົດຊ່ອຍນ້ອງຊອນເພິ່ນມາພີ່ນ້ອງເນາະ ກໍຢາກໃຫ້ນ້ອງເພິ່ນມີຊີວິດທີ່ດີຂຶ້ນກວ່າເກົ່າແຫຼະພີ່ນ້ອງເນາະ. ເຫຼືອແຕ່ໄຟຟ້າເນາະ ໄຟຟ້ານີ້ ນີ້ຂຶ້ນເສົາໃຫຍ່ເລີຍພີ່ນ້ອງເນາະ ລໍຖ້າແຕ່ເພິ່ນມາເນາະ ເພິ່ນມາຕິດຕັ້ງເນາະ. ໂທແລ້ວມື້ນີ້ເນາະ ທາງບ່າວບຸນໂທແລ້ວ ແຕ່ວ່າທາງເພິ່ນຍັງບໍ່ມີສັນຍານເນາະ. ສົງໄສເພິ່ນເຂົ້າເລິກບໍ່ ຊ່າງນີ້ກໍໄດ້ເນາະ. ອ້າວ ຫຼືວ່າທາງບ່າວບຸນບໍ່ມີສັນຍານ ຊ່າງເພິ່ນໂທມາແລ້ວແຫຼະ ເພິ່ນໄດ້ລົມກັນແລ້ວພີ່ນ້ອງເນາະ ກັບອັນທາງຊ່າງໄຟເພິ່ນກໍໄດ້ເນາະ. ລໍຖ້າອີກບໍ່ກີ່ມື້ເນາະ ບໍ່ມື້ນີ້ກໍມື້ອື່ນເນາະ ໜ້າຈະເປັນມື້ອື່ນມື້ຮືແຫຼະພີ່ນ້ອງເນາະ. ເອົ້າ ລໍຖ້າທາງນ້ອງຊອນນ້ອງຊາຍເຮົາມາກ່ອນພີ່ນ້ອງເນາະ. ເປັນໃດເດ້ນ້ອງຊາຍຂ້ອຍ ຝົນຟ້າກໍຊິລົງແລ້ວເນາະ. ໂອ້ຍ ຖະໜົນຫົນທາງກໍວ່າໄກໆ ພີ່ນ້ອງ ຖ້າໃກ້ບ່າວເພິ່ງກໍຊິຍ່າງນຳຫຼັງເພິ່ນຢູ່ພີ່ນ້ອງເນາະ. ສ່ຳວ່າສ່ຳກິໂລໜຶ່ງນີ້ ບ່າວເພິ່ງຊິຍ່າງໄປຫານ້ອງຢູ່. ອັນນີ້ ໂອ້ຍ ໄກແຮງພີ່ນ້ອງເນາະ. ຜູ້ເຂົ້າປ່ານີ້ ຜູ້ເຂົ້າໄປພຸ້ນ ເລິກໆ ພຸ້ນເນາະ. ຄັນວ່າເຂົ້າໄປນີ້ກໍຫຼົງອີ່ຫຼີແທ້ແຫຼະ ຜູ້ດຽວນີ້ພີ່ນ້ອງເນາະ. ເອົ້າ ຈັ່ງໃດກໍມີແຕ່ສົ່ງກຳລັງໃຈໃຫ້ນ້ອງຊາຍຂ້ອຍພີ່ນ້ອງເນາະ ທັງນ້ອງຊອນຫັ້ນລະເນາະ. ເອົາ ໃຫ້ອອກມາໄວໆ ເນາະ ຟ້າຝົນຊິຕົກແລ້ວນ້ອງເອີຍ ອອກມາເດີເນາະ. ເອີ້ນໃສ່ໝູ່ໜຶ່ງກ່ອນພີ່ນ້ອງເນາະ ໃສ່ໝູ່ໜຶ່ງນ້ອງເພິ່ນກໍໄດ້ ເວົ້ານົກຫົວມ່ວນເດີພີ່ນ້ອງເນາະ. ເອົ້າ ວາຈາໃດບໍ່ສຸພາບ ຫຼືວ່າຜິດພາດປະການໃດກໍຂໍໂທດຂໍອະໄພເນາະ ຄອມເມັນເຂົ້າມາຕິມາເຕືອນໄດ້ພີ່ນ້ອງເນາະ. ນີ້ແຫຼະພີ່ນ້ອງເນາະ ຊິໃຫ້ລົດຊາຍລົງນີ້ເນາະ ລໍຖ້າລົດຊາຍຢູ່ເນາະ. ໄມ້ເຊີລ່ານີ້ກໍມາແລ້ວເນາະ ໜຶ່ງ ສອງ ສາມ ສີ່ ຫ້າ 25 ແຜ່ນເນາະ. ລອງເບິ່ງ 25 ແຜ່ນກ່ອນ ຖ້າວ່າບໍ່ພໍແນວໃດກໍຈຶ່ງເພີ່ມເຕີມອີກເນາະພີ່ນ້ອງເອີຍເນາະ. ເອົາ ຕິດຕາມຮັບຊົມນຳກັນພີ່ນ້ອງເນາະ. ຄອງຄອຍຖ້ານ້ອງເພິ່ນຈັກໜ້ອຍກ່ອນເນາະ. ແລ້ວກໍຖ້າທາງຊ່າງໄຟເພິ່ນນຳເນາະ ທາງບ່າວບຸນສາລະວັນເພິ່ນຍັງຜູ້ຂຶ້ນໄປບ້ານນ້ອງແຊ ຫຼືວ່າບ້ານສາວແຊເນາະ ແມ່ນ້ອງສາລາພີ່ນ້ອງເນາະ. ເພາະວ່າເພິ່ນມີຂອງຝາກຂອງຕ້ອນກັນເນາະ ເຮົາຍັງບໍ່ມີກະບໍ່ເປັນຫຍັງພີ່ນ້ອງ. ແຕ່ວ່າບ່າວເພິ່ງເບິ່ງເພິ່ນເຮັດນ້ຳປະປາຢູ່ເນາະ ລໍເພິ່ນທົດສອບ ຫຼືວ່າຕວດສອບການໄຫຼຂອງນ້ຳມັນໂອເຄບໍ່ເນາະ. ແບ່ງປັນກັນເບິ່ງຄົນລະທິດລະທາງພີ່ນ້ອງເນາະ ເປັນຫູເປັນຕາຊ່ອຍກັນ. ເອົ້າ ຈັ່ງໃດກໍແລ້ວແຕ່ເນາະ ລໍຮັບລໍຊົມກັນ. ໂອ້ ບາດນີ້ ເອົາ ເກັບຜ້າ ປະຕູເກັບຜ້າ. ໂອ້ຍ ຝົນຕົກແລ້ວພີ່ນ້ອງເນາະ ຕາຍຄັກບາດນີ້ນ້ອງຊາຍຂ້ອຍ ກິນເຂົ້າກິນນ້ຳແນວໃດເດເນາະ. ເຊົ້ານີ້ທາງເຮົານີ້ກໍຟ້າວເດ້ພີ່ນ້ອງເນາະ ຟ້າວໄປຂຶ້ນເຮືອນທາງປະຕູເພິ່ນເນາະ. ກະຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ ທີ່ເຮົາບໍ່ໄດ້ຕິດຕາມທາງນ້ອງຊອນເພິ່ນໄປເນາະ. ຖ້າວ່າເຂົ້າໄປຊ່ວງຝົນຕົກນີ້ກໍ ໂອ້ຍ ຢ້ານເປັນພາລະໃຫ້ນ້ອງເພິ່ນຫຼາຍຢູ່ພີ່ນ້ອງເນາະ. ແລ້ວນ້ອງເພິ່ນກໍຄືຊິເອົາຕົວລອດໄດ້ດີຢູ່ດອກພີ່ນ້ອງເນາະ ເພາະວ່ານ້ອງເພິ່ນຢູ່ກັບທຳມະຊາດມາຕັ້ງແຕ່ນ້ອຍຈົນໃຫຍ່ແລ້ວພີ່ນ້ອງເນາະ. ເອົ້າ ຟ້າຝົນກໍຕົກລົງມາແລ້ວພີ່ນ້ອງເນາະ. ຈັ່ງໃດກໍຝາກເປັນກຳລັງແຮງເຊຍແຮງໃຈໃຫ້ນ້ອງຊອນນຳກັນເດີພີ່ນ້ອງເນາະ. ເອົາ ໃຫ້ມາຮອດຈອດເຖິງເຮືອນເນາະ ຢ່າງປອດໄພນ້ອງຊອນເນາະ. ໃຫ້ແບບວ່າລົດລາງພາຫະນະກໍໃຫ້ອອກມາຮອດມາເຖິງເດີນ້ອງຊາຍເອີຍເນາະ. ໂອ້ຍ ເປັນຫ່ວງນ້ອງຂ້ອຍເດ້ບາດນີ້ ພີ່ນ້ອງເນາະ ຝົນຕົກແຮງແລ້ວບາດນີ້ ກິນເຂົ້າກິນນ້ຳໄດ້ເດ້ເນາະ ພີ່ນ້ອງເນາະ ລໍຖ້າຈັກໜ້ອຍ ເອົ້າ ພີ່ນ້ອງເນາະ ນ້ອງຊາຍຂ້ອຍຕາກຜ້າ ຜ້າຝົນມາແລ້ວ ເອີລະ ຍອດມາເລີຍ ຝົນຕົກແຮງ ຝົນຕົກແຮງບໍ່? ເອີ ຜ້າມັນຮ້ອງຢ້ານ ແມ່ນແຫຼະ ຢູ່ປ່າຊ້ຳ ກິນເຂົ້າກິນນ້ຳຫຼືບໍ່? ຄຸມຈັກມາແລ້ວກໍເນາະ ເອີ ຂະຫຍັນຈັກຖືກນ້ຳ ເອີ ມາແລ້ວພີ່ນ້ອງເນາະ ອັນນີ້ເປັນຈັກເວລາຈັກໂມງແລ້ວນີ້ ຈັກໂມງແລ້ວວະບຸນ? ບ່າຍໂມງ 2 ໂມງແຫຼະ ພໍດີຊະ ກິນເຂົ້າແລ້ວບໍ່? ຍັງ ຍັງຢູ່ ກິນແຕ່ໄຂ່ຊື່ ໄຂ່ສອງໜ່ວຍລາວໄປມື້ເຊົ້ານີ້ ມັນຍັງບໍ່ແຊບເຂົ້າ ຍັງບໍ່ແຊບ ເຂົ້າຍັງຄາຢູ່ ໂອ້ຍ ຂາດເບິດແລ້ວ ເອົາເປົາກໍໄດ້ ເຮັດ ເອົາ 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 ນັອກກະເຮຍ ຫຸ່ນນີ້ມາເລີຍບາດນີ້ເນາະ ເຮຍມານຳທາງຈັກນ້ອງນັອດ ເອົາມັນຂາດ ປາໂຕ ເຂົ້າກໍຖືກນ້ຳມັນເຄື່ອງມາແລ້ວ ໂອ້ຍ ເອົາໃໝ່ ເອົາໃໝ່ ເນາະ ເນາະ ເອີ ຈັກນັ້ນເປັນຈັກຊາວບ້ານເພິ່ນເນາະ ໄປແລ້ວພີ່ນ້ອງເນາະ. ເອົາ ມາແລ້ວພີ່ນ້ອງເນາະ ມາຮອດເຮືອນກະເອົາຈັກໄປສົ່ງເພື່ອນບ້ານອີກ ນ້ອງຊາຍມາແລ້ວບາດນີ້ ເອີຍເນາະ ຕາລົດກະຊິຫຼຸດອອກແລ້ວນ້ອງເອີຍ ເປັນໃດ? ເມື່ອຍເນາະ ເອົາ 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 ຈອດລົດຈອດລາງກ່ອນ ມີແນວເຊີໄພຫຼາຍຢ່າງເດ້ມື້ນີ້ ຮ້ອນບໍ່? ອາບນ້ຳກ່ອນບໍ່? ນີ້ໄດ້ໄປອາບນ້ຳຢູ່ໄດ໋ນີ້ ນ້ຳປະປາມາແລ້ວ ຮອດແລ້ວ ໄດ້ແລ້ວ ເປີດເບິ່ງຢູ່ຫະ ໄປຖືກຫຍັງ? ຖືກຢາງ ຢາງດີດໃສ່ ອາກ້ອຍ ພີ່ນ້ອງເນາະ ເອົາຈັກໄປສົ່ງໝູ່ບໍ່ມື້ກີ້ນີ້? ເອີ ລົດ ລົດມາເຂົາ ລົດເຂົາຕາຍຢູ່ທາງ ເຂົາເລີຍໃຫ້ເມືອນຳ ລົດຕາຍຢູ່ທາງ ເລີຍຝາກນຳນ້ອງມານຳ ໂດຍ ເນາະ ປານນັ້ນຊິໃຫ້ ຄັນວ່າຂ້ອຍໄປນຳນີ້ ໂອ້ຍ ປານນີ້ຍັງບໍ່ໄດ້ອອກມາພີ່ນ້ອງເນາະ ດີແລ້ວພີ່ນ້ອງເນາະ ຈັ່ງບໍ່ໄດ້ໄປເປັນພາລະນ້ອງເພິ່ນ. ໝົດແລ້ວສວນໜຶ່ງ ບ່ອນສວນ ບ່ອນທີ່ເຮົາກິນໝາກມ່ວງກັນນຳກັນ ສວນທີ່ເຮົາກິນໝາກມ່ວງນະເບິດແລ້ວເນາະ ໂດຍ ຍັງທີ່ສວນທີ່ຂ້ອຍບອກເຈົ້ານະ ຍັງອີກສວນໜຶ່ງທີ່ເຮົາຜ່ານມານັ້ນ ໂດຍ ກໍຍັງບໍ່ມີເງິນອີກບາດນີ້ ເງິນຫຍັງນະ? ເງິນໃຫ້ເຂົາຮັກອາສາໃບມັນນີ້ ອາສາໃບ ເອີ ແນວໃດ? ສາແຫຼະ ຮັກອາສາໝົດໃບມັນນີ້ ອໍ ຕັດໃບມັນ ເອີ ໂອ້ ຫາເງິນກ່ອນ ຫາເງິນກ່ອນ ເອີ ເທົ່າໃດຄ່າຈ້າງເຂົານະ? ປະມານ 600,000 ລະ ອໍ ແບບຄ່ານ້ຳມັນເຮົາຊິໄປນະ ຍັງຫາຕັດຫຍັງ ຕັດຫຍ້າກ່ອນ ຕັດຫຍ້າມັນແລ້ວກ່ອນເນາະ ຈ້າງ ເອີ ຍັງຫາຕັດຫຍ້າເຂົາກ່ອນ ຕົ້ນກ້ວຍນີ້ເຮົາຕ້ອງຕັດໃບທີ່ມັນງອກອອກມານຳບໍ່? ເອີ ໃບຢູ່ໃນນັ້ນ ລູກມັນຢູ່ໃນ ຕ້ອງເອົາອອກ ບໍ່ໄດ້ອອກ ໂອ້ ມັນບໍ່ງາມ ງ່າຍເດ້ພີ່ນ້ອງເນາະ ເຮົາຄິດວ່າມັນງ່າຍໆມາຕະຫຼອດ ແມ່ນໄດ້ຕັດມ່ວນບໍ່ມື້ນີ້? ມ່ວນຢູ່ ມ່ວນຢູ່ເນາະ ມ່ວນເມື່ອຍນັ້ນແຫຼະ ມ່ວນທັງມ່ວນທັງເມື່ອຍ ມ່ວນຈົນຍ່າງບໍ່ໄຫວນັ້ນ ເອົາ ເອົາ ນ້ອງເພິ່ນພັກຜ່ອນກັນຈັກໜ້ອຍພີ່ນ້ອງເນາະ ສົ່ງບ່ອນໄກກ່ອນຈັ່ງມານີ້ເນາະ ໂອເຄ ໂອເຄເນາະ ເອີ ເນາະ ທາງເພິ່ນສັ່ງກ່ອນ ເພິ່ນໄດ້ກ່ອນພີ່ນ້ອງເນາະ ເອົາ ເອົາ ນັ່ງພັກນັ່ງເຊົາກ່ອນຈັກບາດ ໂດຍ ຫາຍໃຈຫາຍຄໍກ່ອນ ເຫັນແລ້ວບໍ່ນ້ຳ? ເຫັນ ລອງເປີດເບິ່ງແລ້ວບໍ່? ໂອ້ຍ ຕາຈົນແດງ ໄດ້ ໄປຮັດຢາງ ຢາງດີດຕາ ໂອ້ຍ ນ້ອງເອີຍເນາະ ເມື່ອຍແລ້ວກໍໄດ້ ກັນ. ໄປຫາລ້າງໄມ້ລ້າງມືກ່ອນ. ມາເບິ່ງຢູ່ນ້ຳ ມາເບິ່ງຢູ່ ມາເປີດເບິ່ງດູ. ຄັກບໍ່? ຖືກໃຈ. ສະໃຈຢູ່ບໍ່? ມາເປີດເບິ່ງ. ແຮງ ແຮງໄດ໋ ຍັງບໍ່ໄດ້ເປີດຢູ່. ລອງເບິ່ງ ສ່ຳນີ້ ຄັກຊິອາບບາດນີ້ເນາະ. ໂດຍ. ໂຊຊິກແພັກກາງຂ້າງຖະໜົນໃຫ້ສາວໆຜ່ານໄປຜ່ານມາເບິ່ງແຫຼະເນາະນ້ອງ. ໂອ້ຍ ໂອ້ຍ ລາວ ເບິ່ງນີ້ໄປຢູ່ ມັນຊິຫຼຸດແລ້ວ. ກາອາບມື້ນີ້ກະ ຕໍ່ສາຍຢາງເອົານ້ອງເອີຍ. ກໍໄດ້ ຕໍ່ສາຍຢາງເອົາ. ໂດຍ. ຊື້ສາຍຢາງມາຕໍ່ອີກ. ບໍ່ນີ້ລະວ່າຕໍ່ ຈະບອກເຂົາຕັ້ງກ່ອນນະເນາະ. ໂດຍ. ເພາະວ່າມັນແປງແບບຮອດອັນນີ້ເດ້. ໂດຍ ໂດຍ ພໍດີ ເນາະ ໄດ້ເນາະ. ເປັນຄອມເຕີເກົ່າ. ທາງນີ້ກໍກຳລັງຕິດໃບໂຊລາຢູ່. ໂດຍ. ນ້ຳໃສຈິງໆເລີຍບາດນີ້. ໂດຍ. ຖ້າວ່າອັນນັ້ນ ມັນຈະມີຕົວໜ້າລັອກເນາະ ກະແຈລັອກຕົວນີ້. ໂດຍ. ແຕ່ເຮົາຈະປ່ຽນເອົາກໍໄດ້ຕົວນີ້. ແຈຫຍັງ? ເອົ້າ ມັນຈະມີຫົວຕົວກັອກເປີດນ້ຳນີ້ ໝູນມານີ້. ໝູນມານີ້ ມັນຈະມີໝ່ອງລັອກນີ້ເດ້. ພັບລົງແລ້ວກະແຈຂອງປຶບ ເພື່ອບໍ່ໃຫ້ເດັກນ້ອຍມາເປີດຫຼິ້ນເດ້. ເນາະ ຫຼືວ່າເຈົ້າປິດຢູ່ນີ້ກໍໄດ້. ເຈົ້າຮູ້ຈັກຢູ່ຕິ? ຮູ້ຈັກ. ຢາກໃຫ້ມັນຄ່ອຍມັນແຮງ ປິດເອົາຢູ່ຫັ້ນ. ໂດຍ. ຢາກເປີດຄ່ອຍເອົາຢູ່ຫັ້ນ ຢາກເປີດແຮງກົດເອົາຢູ່ຫັ້ນເດີ. ໂດຍ. ເຮັດຢູ່ບໍ່? ເມື່ອຍຢູ່ບໍ່? ເມື່ອຍ. ເມື່ອຍແຮງບໍ່? ໂດຍ. ຫິວເຂົ້າບໍ່? ຫິວແຫຼະ. ເນາະ. ຍັງບໍ່ຢາກປານໃດ ມັນເມື່ອຍ. ເມື່ອຍບໍ່? ອໍ ເມື່ອຍແລ້ວບໍ່ຫິວເຂົ້າພຸ້ນນີ້ບັດ. ເອົ້າ ລ້າງໄມ້ລ້າງມືເບິ່ງກ່ອນ ເຢັນສະບາຍຊື່ນໃຈເນາະ. ຊັກຜ້າຊັກແພກໍບໍ່ຕ້ອງໄປຫ້ວຍຫ້ອງຄອງບຶງບາດນີ້ເນາະ. ເຢັນເນາະ. ກິນກະຕົ້ມກ່ອນກໍໄດ້ເນາະ. ຖ້າເບິ່ງຄືຊິບໍ່ຕົ້ມຊະນະ ນີ້ກິນເລີຍຕາມເບິ່ງນີ້. ຕົ້ມແລ້ວ. ນ້ອງຊອນ ກິນເລີຍເລີຍ. ກິນເລີຍບໍ່? ຮະ? ມີແຕ່ຊິກິນເລີຍນີ້ເນາະ. ນ້ຳປົກກະຕິຈະກິນຢູ່ໃສນ້ຳ? ຮະ? ນ້ຳກິນປົກກະຕິຈະກິນຢູ່ໃສ? ກິນຢູ່ເຮືອນ. ກິນຢູ່ເຮືອນ. ຢາງດີດຕາລາວ. ຢາງ ຈົນເຈັບຕາລາວຈົນຕູບລົງ. ຢາງຫຍັງ? ຢາງລົດແຫຼະ. ຢາງມັດກ້ວຍ ເນາະ ຕາລາວຈົນຕູບລົງຂ້າງໜຶ່ງເລີຍ. ເນາະ ເອົ້າ ເບິ່ງ ເພິ່ນໂທມາແລ້ວ. ໂອເຄ 16 ກໍໄດ້. ເພິ່ນໂທມາ ເອົາ ໂອເຄ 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 ຈັດໄປເລີຍ ເພາະເຮົາຕ້ອງໃຊ້ຫຼາຍຢູ່ ເຫຼັກຫັ້ນນະ. ເພິ່ນໂທມາມີຫຍັງທາງນີ້ນັ້ນ? ຮະ? ເພິ່ນໂທມາໄດ້ກິນນີ້ນະ ບ່າວເກມນະ. ເອີ ໂທມາ ສົ່ງຊາຍບໍ່? ສົ່ງມາເທີະນີ້ບໍ່? ສົ່ງເຫຼັກ. ສົ່ງເຫຼັກ 16 ເຮືອນນ້ອງນ້ອຍ ສ້າງສະກີພີນໃຫຍ່. ແມ່ນ ໂຊຂຶ້ນມາເມື່ອກີ້ເດ້ງຂຶ້ນເນາະ. ເປັນໃດເນາະ? ເມື່ອຍ ເມື່ອຍ ສະວອຍຢູ່ເນາະ. ເອົ້າ ມາເຫັນເພິ່ນຕິດຕັ້ງໄມ້ໂຊລາ ແລ້ວກະສີນີ້ມັກບໍ່? ມັກ ມັກເນາະ. ໂອ້ຍ ເຫັນບໍ່ບອກແລ້ວ ໃຫ້ລະວັງກະຕົ້ນກະໂຕໃຫ້ດີໆເນາະ ເຮືອນຊານກໍຊິແລ້ວແຫຼະ. ໂດຍ. ເນາະ ຢ່າເປັນເດັດດູດນີ້ບໍ່ມ່ວນແນ່ນ້ອງເອີຍເນາະ. ໂດຍ. ຕາລາວຈົນຕູບເບິ່ງຊ້າຍເນາະ ນີ້ ຕາບໍ່ສ່ຳກັນນີ້ເນາະ. ລອງຂອງບໍ່? ຮະ? ລອງຂອງຢາງດີດຕາ. ຂອງຫຍັງ? ໄປປົບໆຂີ້ຝຸ່ນໄປ. ທັນໄດ້ກິນເຂົ້າຊ້ຳ ນ້ອງສອນກໍໄດ້. ນີ້ແຫຼະ ຊິໃຫ້ເພິ່ນໄປສົ່ງຢູ່ທາງບ້ານສະກີກ່ອນເນາະ. ໂດຍ. ດຽວຂ້ອຍເອົາລົງນີ້ເອົາ ນ້ອງສອນ. ຮະ? ໃຫ້ເພິ່ນໄປສົ່ງຊາຍຢູ່ບ້ານສະກີແລ້ວກ່ອນ ໃຫ້ເພິ່ນມາລົງນີ້ເນາະ. ໂດຍ. ເອົາໄມ້ອອກກ່ອນກໍໄດ້ເນາະ. ເອົາໂຍນຖິ້ມເລີຍລາວເຮັດ. ເພິ່ນຊິມາກໍພຸ້ນແຫຼະ ລາວຖ້າເພິ່ນສອງລົດພຸ້ນແຫຼະເນາະ. ພຸ້ນ ໄປແລ້ວພຸ້ນ. ໂອ້ຍ ລົດໃຫຍ່ໜຶ່ງພີ່ນ້ອງເອີຍເນາະ. ລົດນີ້ໄດ໋ນ້ອງ. ຮະ? ລົດນີ້ເລີຍເດ້. ລົດໃຫຍ່ນີ້ເດ້. ເຫຼືອໆເນາະ. ພໍດີເລີຍ. ຮະ? ຄືຊິພໍດີຢູ່ດອກຄັນລົດ. ໂອ້ຍ ເຫຼືອເດ້ນີ້ຮະ. ເຫຼືອບໍ່? ເຫຼືອແລ້ວກໍເອົາໄວ້ເທເຮັດຢ່າງອື່ນກໍໄດ້ເນາະ. ເອົາ ສັ່ງມາມັນເຫຼືອແຫຼະດີພີ່ນ້ອງເນາະ ເພື່ອຢາກມີແນວເຮັດອີກ ເພາະວ່າເຮືອນຊານບ້ານຊ່ອງກໍຍັງບໍ່ທັນແລ້ວຄັກເນາະ. ພຸ້ນ ໝາກຈົກກ້າແຂເນາະ. ນີ້ຈັນຊື້ມາໃຫ້ນ້ອງເພິ່ນກັບສວນ. ໂອ້ ຂອງດີເດ້ນີ້ ຕົວນີ້ກໍໄດ້. ເປັນໃດນ້ອງ ເຫັນນ້ຳໃນຟືນໄຟ ໄຟກຳລັງຊິມາ ໄຟກໍໄດ້. ໂດຍ. ເນາະ ດີໃຈຢູ່ບໍ່? ດີໃຈ. ເນາະ ຍິ້ມເປີຍໆ ລາວກໍໄດ້. ຂ້ອຍດີໃຈກັນລະພີ່ນ້ອງເນາະ. ໂດຍ. ຈົກນີ້ກໍເກັບໄວ້ ຢ້ານວ່າເດັກໆນ້ອຍໆ ອັນນັ້ນເນາະ ຫາໄມ້ມາໃສ່. ໂດຍ. ເອົາໄວ້ຂຸດກ້ວຍເຈົ້າ. ໂອ້ ກ້ວຍນີ້ຍັງ ເພິ່ນຍັງເຮັດຫຍັງເກາະ ຍັງຕັດໃບນະ ເພິ່ນເອີ້ນຫຍັງເກາະ? ຮັກສາໃບຕອງມັນ. ຮັກສາໃບຕອງ. ໂອ້ ຖ້າຝັ່ງໄທນີ້ເອົາໃບຕອງໄປຂາຍໃນຕະຫຼາດໄດ້ເດ້ພີ່ນ້ອງເນາະ. ແຕ່ວ່າບ້ານເຮົາບໍ່ມີໃຜຮັບຊື້ພີ່ນ້ອງເນາະ. ຄັນບໍ່ໄດ້ຮັກສາກ້ວຍກໍມັນລີບ ໃຜຊິຊື້ອີກ. ຄັນວ່າບໍ່ຕັດໃບກະສາມັນອອກນີ້ກໍ ກ້ວຍນີ້ມັນຊິລີບ ສານອາຫານໄປລ້ຽງໃບມັນຫຼາຍກວ່າເນາະ. ໂດຍ. ໂອ້ ປະມານ ໃຫ້ຄົນຂີ້ລ້າຍກໍຢ່າ ໃຫ້ກ້ວຍມັນງາມຄືກັນ. ໂອ້ ເນາະ. ຄົນຂີ້ລ້າຍມັນກໍຢ່າມັນ. ກ້ວຍງາມກໍພໍ. ໂດຍ. ເນາະ ເນາະ. ໄດ້ແຕ່ກ້ວຍງາມ ດີໃຈແລ້ວ. ແຕ່ກ້ວຍກໍຂີ້ລ້າຍ ຄົນກໍຂີ້ລ້າຍ ໂອ້ ແຮງເຂົ້າກັນຄັກ. ເອີ ແຮງມັນຕື່ມອີກ ພໍແຮງແລ້ວ ໃຜຊິ ແຮງມັນຕື່ມອີກ ລາວວ່າ. ໂອ້ຍ ເນາະ ນ້ອງຊອນກໍເວົ້າຕະຫຼົກອີ່ຫຼີພີ່ນ້ອງເນາະ. ເອົາ ເນາະ ບໍ່ຫິວເຂົ້າເລີຍບໍ່ນີ້ຮະ? ກ້ວຍງາມ ຄົນບໍ່ງາມກໍໄດ້. ກ້ວຍງາມ ຄົນບໍ່ງາມກໍບໍ່ເປັນຫຍັງເນາະ. ໂດຍ ດີໃຈ. ດີໃຈ. ໂດຍ. ໂອ້ຍ ອ້າຍວ່າປ້າລຸງວ່າ ໂອ້ຍ ບ່າວເຜິ້ງຄືບໍ່ເຂົ້າໄປອັນນຳນ້ອງເພິ່ນ ເພິ່ນວ່າ. ໂດຍ. ໂອ້ ນ້ອງຊອນເພິ່ນບໍ່ໄດ້ແຈ້ງໄວ້ເນາະ ຄຳວ່າເຂົ້າໄປກໍຈັກຊິຊ່ອຍຫຍັງນ້ອງເພິ່ນ ມີແຕ່ຊິຊ່ອຍຕັດຫຍ້າແຫຼະ. ມື້ໃດເຂົ້າໄປອີກບັດນີ້ນ້ອງ? ມື້ອື່ນກໍເຂົ້າອີກ. ມື້ອື່ນເຂົ້າອີກບໍ່? ຄັນບໍ່ໄດ້ວຽກຫຍັງ. ເນາະ ໂອ້ ມື້ອື່ນນີ້ຊິໄດ້ຂົນດິນເຂົ້ານີ້ ຊ່ອຍຊ່າງເພິ່ນເດ້ນີ້. ໂດຍ. ມື້ອື່ນ ປະມານຍັງອີກມື້ໜຶ່ງແລ້ວ ສວນຕົວນັ້ນ ສວນນີ້ມື້ໜຶ່ງແລ້ວ. ຕັດຫຍ້າຫັ້ນໃດ໋. ເອີ ໂອ້ ຕັດເປັນຊົ່ວໂມງໂລດໄດ້ ແມ່ນຕັດໜ້ອຍ ພັກກ່ອນ ຈະແລ້ວ. ເນາະ ມື້ໜ້າອ້າຍຊິເຂົ້າໄປເບິ່ງນຳ. ໂດຍ. ຈັກກະແບກໃສ່ບ່າໄປເລີຍ ສອງຄົນເນາະ. ແລ້ວຕັດໃບຕອງ ແລ້ວຕັດຫຍ້ານີ້ກ່ອນ ອີກມື້ໜຶ່ງ ສວນຕົວນັ້ນຈຶ່ງຮັກສາແຕ່ໃບມັນ. ຮັກສາໃບມັນເນາະ. ໂດຍ. ໂອ້ຍ ຄັນໃຊ້ມືຮອດເປັນອາທິດພຸ້ນແລ້ວ ສວນໜຶ່ງ. ອັນນີ້ແລ້ວສວນໜຶ່ງແລ້ວເນາະ ສວນທີ່ເຮົາເຂົ້າໄປຖ່າຍໃຫ້ພີ່ນ້ອງເບິ່ງເນາະ. ໂດຍ ແລ້ວສວນໜຶ່ງ. ແລ້ວກໍຍັງສວນຕໍ່ມາອີກ ສວນທາງເມືອເນາະ ເມືອທາງບ້ານອັນສະມູນ. ໂດຍ. ເນາະ ແຕ່ສວນທາງນັ້ນພີ່ນ້ອງເນາະ. ເອົ້າ ມື້ໜ້າຊິພາພີ່ພານ້ອງເຂົ້າໄປເບິ່ງເນາະ. ເອົ້າ ຖ້າວ່າຢາກໃຫ້ບ່າວເຜິ້ງເຄີຍຫຼ້າເຂົ້າໄປອີກລອບໜຶ່ງ ກະຝາກກົດໄລ້ ກົດແຊ ກົດຕິດຕາມເນາະ ຝາກ ໂດຍ ເມັ້ນມາບອກບ່າວເຜິ້ງແດ່ເນາະ. ເຂົ້າໄປລອບນີ້ ໂອ້ຍ ຄືຊິມ່ວນຢູ່ດອກເນາະ ນ້ອງຊອນເນາະ. ໂດຍ. ເນາະ ໄວ້ລອບໜ້າເນາະນ້ອງເນາະ. ໂດຍ. ເອົາ ຍັບກ່ອນບາດນີ້ ເພິ່ນເອົາໄມ້ກ່ອນ. ເອົາ ເພິ່ນເອົາໄມ້ເຊີລ່າກ່ອນນ້ອງ. ໂດຍ. ມັກບໍ່ສີນີ້? ມັກ. ມັກເນາະ. ໂດຍ. ສີຫຍັງ? ສີແດງ. ສີແດງແທງຫຍັງ? ແທງຫົວໃຈ. ສີແດງແທງຫົວໃຈແລ້ວວ່າພີ່ນ້ອງເນາະ. ໂອ້ຍ ອັນນີ້ຕ້ອງວ່າເພິ່ນບໍ່ໄດ້ບອກເນາະ ເພິ່ນເວົ້າເດ້ເນາະ ເພິ່ນເວົ້າສີແດງແທງຫົວໃຈເອງເດ້ພີ່ນ້ອງເນາະ. ແທງສີແດງໄປກ່ອນເນາະ. ຊາຍນີ້ຕອນໃດນ້ອງເຜິ້ງ? ອໍ ທາງອັນ ໂອ້ ສະບາຍດີເຈົ້າເນາະ. ຈັກໜ້ອຍ ເພິ່ນຈະໄປສົ່ງຢູ່ບ້ານສະກີຢູ່. ດຽວມາຕອນແລງເລີຍບໍ່? ໂດຍເນາະ ເອົາຕອນແລງນີ້ລະເນາະ. ໂດຍ ແຕ່ວ່າມື້ອື່ນເດີຈຶ່ງເຮັດເດີ ມື້ນີ້ບໍ່ໃຫ້ເຮັດເດ້. ໂດຍ. ເມື່ອຍແຫຼະເນາະ ພັກຜ່ອນ. ຄ່ອຍເຮັດຕອນແລງນັ້ນ. ຫັ້ນ ເອົາໄປ ມື້ອື່ນຂ້ອຍຈະຂີ້ຊັ່ງຊັ້ນ. ແລ້ວຕອນແລງກະມື້ອື່ນໄປຕັດຫຍ້າອີກ. ເນາະ ບໍ່ໄດ້ພັກຈັກດີນີ້. ອໍ ຕັດໃຫ້ມັນແລ້ວ ພັກຄືກັນ. ເນາະ. ພັກ ເອີ ຊິຕັດຫຍ້າຢູ່ສວນພຸ້ນ. ໂດຍ. ບໍ່ເພິ່ງ. ເນາະ ເຈົ້າບໍ່ໄປບໍ່? ບໍ່ ບໍ່ໄປກ່ອນ. ເອີ ເຈົ້າຢ້ານຫຍັງ? ບໍ່ຢ້ານດອກ ບໍ່ແມ່ນຊ່າງທາງນີ້ເດ້. ເນາະ ຊ່າງທາງເຮືອນເນາະ. ອ້າວ ທາງບ່າວບຸນເພິ່ນວຽກຫຼາຍພີ່ນ້ອງເນາະ. ເຂົ້າປ່າເຂົ້າດົງນີ້ໃຫ້ແຕ່ເຄີຍຫຼ້າເນາະ. ເຄີຍຫຼ້າໄປ ງານຖະໜັດເຈົ້າແລ້ວ ເປັນໄປຕະຫຼາດ. ມີແຕ່ປ້າລຸງບອກວ່າ ໂອ້ຍ ຄືບໍ່ໃຫ້ ຄືບໍ່ນຳນ້ອງເພິ່ນໄປ ເພິ່ນວ່າ ໂອ້ຍ ກໍຢາກໄປຢູ່ພີ່ນ້ອງເນາະ ພາດໂອກາດຄັກອີ່ຫຼີມື້ນີ້ກໍໄດ້. ດຽວມື້ໜ້າກໍແລ້ວກັນພີ່ນ້ອງເນາະ. ຝາກຄອມເມັນ ຝາກຕິດຕາມມາແດ່ພີ່ນ້ອງເນາະ. ດຽວຊິເຂົ້າໄປເກັບພາບບັນຍາກາດໃຫ້ປ້າໃຫ້ລຸງມາໄດ້ຮັບໄດ້ຊົມເນາະ. ບ່າວເຜິ້ງກໍບໍ່ໄດ້ຕຽມພ້ອມອຸປະກອນຫຍັງເລີຍເນາະ. ຢາກກິນເຂົ້າແລ້ວ. ສາຍຊົງສາຍສາດຫຍັງກໍບໍ່ໄດ້ມາເນາະ. ເຂົ້າໄປກໍຊິບໍ່ໄດ້ເກັບພາບໃຫ້ພີ່ນ້ອງເບິ່ງຊະແລ້ວພີ່ນ້ອງເນາະ. ກິນ ແບັດບໍ່ມີ ເຂົ້າໄປມື້ນີ້ກໍໄດ້ເນາະ. ກິນບໍ່ລາບຊີ້ນ ຢາກບໍ່? ຈັກຊິກິນ. ເອົາ ຖ້າວ່າຢາກລາບຊີ້ນລະອາບນ້ຳແດ່ ຄັກໆ ຊິພາໄປກິນ. ຢ່າລະ. ຢ່າລະ. ກິນຫຍັງຈະບໍ່ກິນ? ກິນໄຂ່ຢູ່ເຮືອນ. ກິນໄຂ່ຢູ່ເຮືອນກໍແລ້ວ. ໂອເຄ ໄປ ໝັ້ນໃຈໄດ້ຊັ້ນເດ້. ໂດຍ ໄປເບິ່ງທາງພີ້ ຄັກເດ້. ຄັກ ເຫັນໄໝ ລົດໄຟກໍໄດ້ ຄັກບໍ່? ບໍ່ຄັກ ເນາະ ຄືບໍ່ຄັກກໍຕິເພິ່ນຕອນນີ້ໄດ໋. ເພິ່ນເອົາຂຶ້ນຮຽບຮ້ອຍແລ້ວ ແກະບໍ່ໄດ້ເດ້ເນາະ. ໂດຍ. ເອົ້າ ທາງບ່າວເຜິ້ງກໍຊິໄດ້ຂໍຕົວລາລົງສ່ຳນີ້ພີ່ນ້ອງເອີຍເນາະ. ຄັກ. ນ້ອງສອນລາປ້າລາລຸງກ່ອນ ນ້ອງສອນ. ເອົ້າ ຈົບຄລິບແຕ່ພຽງສ່ຳນີ້ ໂອ້ຍ ຢຽບຕະປູໄດ້ ເຂົ້າໄປເຊີນັ້ນ. ໂອ້ຍ ສະບາຍດີປ້າລຸງ. ໂດຍເນາະ ຝາກເປັນກຳລັງໃຈໃຫ້ນ້ອງສອນແດ່. ໂດຍ ກະ FC ທຸກຄົນ. ເນາະ ເມື່ອຍເດ້ມື້ນີ້ເນາະ. ເມື່ອຍ. ເຂົ້ານ້ຳກໍຈົນບໍ່ຫິວແລ້ວ. ເອົ້າ ຝາກກົດໄລ້ກົດແຊເນາະ ຖ້າຢາກໃຫ້ບ່າວເຜິ້ງໄປສວນກ້ວຍຄລິບໜ້າເນາະ. ໂດຍ. ກໍຝາກກົດໄລ້ໃຫ້ທາງນ້ອງສອນນຳແດ່ພີ່ນ້ອງເນາະ. ໂດຍ ກໍຂອບໃຈພວກອ້າຍນຳ. ໂດຍ ໂດຍ. ທີ່ຄັນອ້າຍບໍ່ໄດ້ມາສຳພາດ ເຮົາກໍບໍ່ມີຄືກັນ. ໂດຍເນາະ. ກໍຂອບຄຸນພວກອ້າຍນຳໆ ໂດຍ ບ່າວບຸນ ບ່າວເຄີຍລາ ບ່າວຈັນ. ໂດຍ. ກໍຂອບໃຈຫຼາຍໆ. ໂອ້ຍເນາະ ເອົາ ບໍ່ເປັນຫຍັງນ້ອງຫຼ້າເນາະ. ໂດຍ. ມື້ອື່ນນີ້ຖ້າວ່າແລ້ວວຽກຂົນຊາຍນີ້ຊິເຂົ້າໄປໃນເນາະ. ໂດຍ. ເອົາ ໄດ້ ອ້າຍກໍຊິຕຽມຄວາມພ້ອມມາຖ້າຊັ້ນນະເນາະ. ເອົາ ໃຫ້ທາງຊ່າງເພິ່ນເຮັດວຽກເຮັດງານພີ່ນ້ອງເນາະ ຈັກໜ້ອຍເພິ່ນກໍແລ້ວແຫຼະເນາະ ຂ້າງໜຶ່ງ ຕິດຂ້າງນີ້ປຶບປຶບ. ໂອ້ ມື້ແລງນີ້ໜ້າຊິແລ້ວເລີຍພີ່ນ້ອງເນາະ ຂ້າງນີ້ເນາະ. ອີກສອງດ້ານນີ້ໜ້າຊິແລ້ວ ເຫຼືອຂ້າງໜຶ່ງເນາະ. ເອົາ ສຳລັບຄລິບນີ້ກໍຄືຊິໄດ້ເວລາສົມມາພາຄວນແລ້ວພີ່ນ້ອງເນາະ. ພົບກັນຄລິບໜ້າກໍແລ້ວກັນ. ສຳລັບຄລິບນີ້ລາແລ້ວພີ່ນ້ອງເນາະ. ລໍຖ້າລົດຊາຍເພິ່ນຈັກໜ້ອຍພີ່ນ້ອງເນາະ. ເອົາເປັນວ່າສະບາຍດີເນາະ.